ມື້ນີ້ວັນທີ 19 ເດືອນ 1 ສາກົນ ເດືອນ 3 ລາວ ປີ ພ.ສ. 2569 2026 ເປັນຮີດ 12 ຄອງ 14 ຮີດ 2 ຄອງຈຽງ ພີ່ນ້ອງກຸ່ມຕາແລວໃໝ່ ຕາແລວເກົ່າ ເພິ່ນໄດ້ເຮັດຕາມຮີດຕາມຄອງ ລ້ຽງຫໍປູ່ຕາ ປີນີ້ກິນໄກ່ ແລ້ວກໍພ້ອມໄດ້ມີຫໍປູ່ຕາໃໝ່. ອັນນີ້ເປັນຫໍປູ່ຕາເກົ່າ. ຂຶ້ນ 1 ຄ່ຳເດືອນ 3 ເພິ່ນໄດ້ລ້ຽງປູ່ຕາ ກິນໄກ່ 2 ປີ ປີ 3 ກິນຄວາຍ ເພິ່ນວ່າຕາມຮີດຄອງຂອງເພິ່ນ. ໂຕນີ້ເປັນໜ່ວຍລວມ ເພິ່ນເກັບໄກ່ແຕ່ລະໂຕມາໄວ້ຢູ່ໃນ ເຮັດບ່ອນກິນລວມ ບ່ອນຊິຈ້ຳປູ່ຕາເພິ່ນ. ອັນນີ້ບ່ອນເຮັດກິນລວມເນາະ ໂຕນີ້ເນາະ. ໄດ້ຄົບແລ້ວບໍ່ໄກ່ນັ້ນ? ໄດ້ຄົບແລ້ວບໍ່ໄກ່ນັ້ນ? ໄດ້ຄົບແລ້ວບໍ່? 13 ໜ່ວຍ 13 ໂຕບໍ່? ໜ່ວຍໃດນີ້? ໜ່ວຍ 3 ຄຸ້ມເກົ່າ. ຕາແລວຄຸ້ມເກົ່າ ມາຄົບແລ້ວບໍ່ນີ້? ຍັງ. ມັນຄືມາຊ້າແທ້ເນາະ ໜ່ວຍນີ້ເນາະ. ຈັກເດ ເຂົາເຈົ້າຄຸມກໍຍັງບໍ່ເຫັນ ແມ່ນະ ຍັງບໍ່ຄົບຢູ່. ໃນໂອຊາໄມ່ໄດ້ໄລ່ແລ້ວ ມັນມີໜ່ວຍ ຍັງສາມເນາະ. ໜ່ວຍອື່ນເຂົາຊິກິນແລ້ວໄດ໋ ໜ່ວຍອື່ນຫາ ກິນແລ້ວຫາກໍຈະໂລດ. ມາເບິ່ງໜ່ວຍນີ້ກິນແລ້ວບໍ່ ໜ່ວຍນີ້? ຕົ້ມສຸກຈັກໂຕແຫຼະ? ຍັງບໍ່ໄດ້ພໍໂຕ ຄືມາຊ້າແທ້ໜ່ວຍນີ້ນະເນາະ. ໝູ່ຈົນຄາໝົດແລ້ວ ຍັງບໍ່ເຫັນຢູ່ ຄືຊ້າແທ້ວະ. ອັນນີ້ໜ່ວຍໃດນີ້? ໜ່ວຍ 2 ຄຸ້ມເກົ່າ ຕາແລວຄຸ້ມເກົ່າ. ໜ່ວຍນີ້ໜ່ວຍ 1 ບໍ່? ໜ່ວຍ 1 ຂອງຄຸ້ມເກົ່າ. ຄັນໄລ່ແຕ່ບ້ານໃໝ່ນີ້ໜ່ວຍເທົ່າໃດ? ໜ່ວຍ 11 ໜ່ວຍ 11 ເນາະ. ໜ່ວຍນີ້ຄົນບໍ່ຫຼາຍ ໜ່ວຍນີ້ ສີ່ຄົນເດີ ໜ່ວຍນີ້ເດີ ສີ່ເຖົ້າ ສີ່ເຖົ້າເດີ ໜ່ວຍນີ້ເດີ. ແຕ່ໄກ່ເຍອະໆນະ. ແຕ່ໄກ່ຫຼາຍເພິ່ນວ່າ ເພິ່ນໄດ້ໄກ່ຫຼາຍເພິ່ນວ່າ. ໂຕໃຫຍ່ໆ ມີລູກມັນພ້ອມ. ໂອ້ ເບິ່ງໄກ່ເພິ່ນ ແນ່ເຈົ້າຫັ້ນແລ້ວ ມີທັງໄກ່ຜູ້ໄກ່ແມ່ ໄກ່ແມ່ພັກກໍມີພ້ອມເພິ່ນວ່າ. ມີລູກມັນພ້ອມອີກ. ຂາດໄກ່ໄດ້ໄຂ່ບັດນີ້ ກະໂຫຼຢູ່ນີ້. ໂອ້ ນີ້ລູກມັນຈ້ະ ລູກມັນຈ້ະ ລູກມັນ ມີຮອດລູກໄກ່ໄດ້ໜ່ວຍນີ້ນັ້ນ ເອົາໝົດ. ບໍ່ໄດ້ເວົ້າໄດ໋ ວ່ານະໜ່ວຍເພິ່ນ. ເບິ່ງດູຜູ້ອັນເຮັດຂົວໄກ່ນະ ຫັນໜ້າມາເບິ່ງດູຫັ້ນ. ສີ່ເຖົ້າເພິ່ນວ່າ. ສີ່ເຖົ້າ. ມາເບິ່ງຕັ້ງແຕ່ແລວຄຸ້ມໃໝ່ ໜ່ວຍໃດນີ້? ໜ່ວຍ 2 ໜ່ວຍ 2 ຂອງຕາແລວຄຸ້ມໃໝ່ເນາະ. ຄົນມັນມາຢູ່ທ່າເອົາຂາມັນກໍແລ້ວແລ້ວເຈົ້າ. ໜ່ວຍນີ້ຄົນຫຼາຍຈັກຫຼັງຄານີ້ ຮອດກ່ອນໝູ່ອີກ. ສະມາຊິກຫຼາຍໜ່ວຍນີ້ ແຕ່ລະໜ່ວຍຫັ້ນແຫຼະ. ສະມາຊິກເພິ່ນຫຼາຍເດີໜ່ວຍນີ້ເດີ. ໜ່ວຍໃດເຂົາຄິດຮອດຜູ້ເຖົ້າເຂົາກໍພາກ. ບໍ່ ຄິດຮອດຜູ້ເຖົ້າເຂົາກໍພາກ. ໂອ້ ແຮ່ງບໍ່ໄດ້ເດ້ ແຕ່ມາກໍຍັງເອົາໃຫ້ນະ. ໝໍ້ແລ້ວບໍ່? ໝໍ້ຊິໄດ້ກິນແລ້ວບໍ່? ກໍມີເຮີແລ້ວວ່າ ໜ່ວຍເຮົານະມີແຕ່ເຮີຄືໜ່ວຍເພິ່ນລະວ່າ. ມັນຈະກິນບໍ່ບົກຕົກບໍ່ລົງ. ອັນນີ້ໜ່ວຍໃດໂຕນີ້? ຮະ? ໜ່ວຍ 5 ຄຸ້ມໃໝ່ ສະມາຊິກບໍ່ຫຼາຍເນາະໂຕນີ້. ເພິ່ນມີແຈກພ້ອມ ເພິ່ນໄປເຮືອນແຈກນຳ ສະມາຊິກບໍ່ຫຼາຍ. ໜ່ວຍນີ້ແຮ່ງນ້ອຍ ສີ່ຄົນ. ໜ່ວຍໃດໂຕນີ້? ເອີ ໜ່ວຍນີ້ແຫຼະໄດ້ປຽບ ໄດ້ໄກ່ຫຼາຍພັດສີ່ຄົນໜຶ່ງ. ແມ່ນໜ່ວຍໃດໂຕນີ້? ໜ່ວຍ 3 ໜ່ວຍ 3 ຄຸ້ມໃໝ່. ໜ່ວຍນີ້ໄດ້ຫຼາຍ ໜ່ວຍນີ້. ໜ່ວຍນີ້ກໍສະມາຊິກຫຼາຍ ໜ່ວຍນີ້ກໍໜ່ວຍໃດໂຕນີ້? ໜ່ວຍເກົ່າບໍ່? ໜ່ວຍເກົ່າຄຸ້ມໃໝ່ ສະມາຊິກເພິ່ນກໍຫຼາຍ ໄກ່ກໍຫຼາຍ ລູກເລັກເດັກແດງມາເບິດນີ້ເນາະ ມ່ວນເຂົາອີກໄດ໋ນີ້ ເດັກນ້ອຍນີ້. ຢູ່ນຳກັນນີ້ຈັກໜ່ວຍນີ້? ປ້າ ສະມາຊິກເພິ່ນຄືຫຼາຍກວ່າໝູ່ແທ້ນີ້. ແມ່ນໄດ້ຈັກໂຕໄກ່ບາດນີ້ ຫຼາຍໆນີ້? 14 ໜ່ວຍໃດນີ້? ໜ່ວຍແປດ ສະມາຊິກເພິ່ນຫຼາຍເນາະ ແມ່ຄົວກໍຫຼາຍ. ໜ່ວຍໃດໂຕນີ້? ໜ່ວຍ 10 ກຳລັງຕົ້ມ. ຈັກຫຼັງຄານີ້? ສະມາຊິກເພິ່ນກໍຫຼາຍ ໜ່ວຍນີ້ກໍໄດ້. ເດັກນ້ອຍກໍມາເນາະ ມາໄວ້. ມື້ນີ້ເປັນມື້ພັກພ້ອມບໍ່ນີ້? ບັດລຸ້ນຕໍ່ໄປກໍຊຸມເພິ່ນນ້ອຍໆນີ້ແຫຼະຊິສືບທອດນີ້ເນາະ. ເບິ່ງເອົາແລ້ວເຮີ້ຍ. ໜ່ວຍໃດຢູ່ທ້າຍໝູ່ນີ້? ໜ່ວຍສີ່ ໜ່ວຍສີ່. ມາຄືລີ້ຢູ່ກັບປ່າແທ້ບາດນີ້. ເຂົ້າໄປເດີ ດຽວນີ້ ນີ້. ມັນຄືລີ້ຢູ່ປ່າແທ້ໜ່ວຍນີ້. ບ່ອນຢູ່ເພິ່ນກໍຄັກເນາະ. ໜ່ວຍສີ່ ນີ້ໜ່ວຍສີ່ຄຸ້ມໃໝ່ ຕະແລວຄຸ້ມໃໝ່ເດີນີ້ເດີ. ຕົ້ມແຫຼະທາງນີ້ນະ. ໝໍ້ຈະໄດ້ກິນແຫຼະ. ມາເຮັດເຊີອ່າງອ່າງລາກິນຢູ່ນີ້ແຫຼະ ຢູ່ນີ້ເພິ່ນວ່າໄປພຸ້ນ. ແມ່ຄົວເພິ່ນກໍບໍ່ຫຼາຍເນາະ. ມີຫຼາຍໄດ໋ມື້ນີ້ນະ ມີຫຼາຍ. ໜ່ວຍໃດໂຕນີ້? ໜ່ວຍເຈັດບໍ່? ໜ່ວຍເຈັດ ຢູ່ນຳກັນນີ້ຈັກໜ່ວຍນີ້? ໜ່ວຍຫົກ ໜ່ວຍເຈັດກັບໜ່ວຍຫົກ. ແມ່ນ ໜ່ວຍຫົກ. ໂອ້ ສະແມ່ນເພິ່ນຢູ່ນຳກັນຄັກ. ອ້າວ ເຮັດໄດ້ຊະ ເຈັດກັບຫົກນີ້ຢູ່ນຳກັນເລີຍ. ຫົກແລ້ວກໍເຈັດ ຫົກແລ້ວກໍເຈັດເນາະ. ຫົກແລ້ວກໍມາເຈັດ. ໝໍ້ຊິໄດ້ກິນແລ້ວບໍ່ນີ້? ຕົ້ມແລ້ວພົດລອຍໆແລ້ວ. ໝໍ້ແລ້ວ ໝໍ້ແລ້ວ ໝໍ້ແລ້ວເດ້ ທາງນີ້ໝໍ້ແລ້ວ. ຈັກຫຼັງຄານີ້? 13 13 ຫຼັງຄາ ໄດ້ 13 ໂຕ. ສ່ຳຊິກິນ ສະມາຊິກກໍຫຼາຍເນາະ. ສະມາຊິກ ລຸ້ນຕໍ່ໄປກໍລຸ້ນຊຸມເພິ່ນນີ້ແຫຼະຊິມາສືບທອດຕໍ່ນີ້. ເພິ່ນວ່າຫົວໜ້າບໍ່ນະບໍ່? ຫົວໜ້າໃຫຍ່ບໍ່ນີ້? ໂອ້ ອັນນີ້ຜູ້ຄຸມເນາະ ກຳລັງຄຸມລູກນ້ອງເຮັດຢູ່. ສ່ອງເບິ່ງໝໍ້ດູ ກົ້ນໝໍ້ເບິ່ງດູ ສ່ອງເບິ່ງດູ. ເອີຍ ສ່ອງເບິ່ງແຕ່ກົ້ນໝໍ້ ບໍ່ສ່ອງກິນຈັກກິນຫຍັງ ກິນຢາ. ປີນີ້ກິນໄກ່ເນາະ. ປ້າໂດ ກິນຢາ ສ່ອງເບິ່ງໝໍ້ລະ. ໝໍ້ນ້ອຍໂພດລະວ່ານີ້. ຕັ້ງໄກ່ ຕັ້ງໄກ່ ໂອ້ ໄກ່ຫຼາຍ. ໄກ່ຫຼາຍ. ໂອ້ ເພິ່ນວ່າບໍ່ແມ່ນໝໍ້ນ້ອຍເດ້ ເພິ່ນວ່າໄກ່ຫຼາຍ ເພິ່ນວ່າ. ພົດລວຍໆຢູ່ ໃກ້ຊິໄດ້ກິນແຫຼະ. ອັນນີ້ໃຫ້ມັນຈ້ຳໄວ້ເທົ່ານັ້ນແຫຼະ ອັນນີ້ ໃກ້ແລ້ວ ໃກ້ແລ້ວ ທາງລວມເພິ່ນກຳລັງຈ້ຳຢູ່. ໜ່ວຍໜຶ່ງເນາະ ໂຕນີ້ ໜ່ວຍໜຶ່ງ ໜ່ວຍສອງຢູ່ນຳກັນ ແບບໜ່ວຍຫົກກັບໜ່ວຍເຈັດຢູ່ນຳກັນເນາະ. ໄປໃຊ້ວ່າມາພີ້ແມ່. ມາເຮົາວັດທະນາພີ້ໄດ໋. ຖືວ່າຫວ່າງໜຶ່ງຫັ້ນໄປເລາະຖາມແຕ່ລະໜ່ວຍ ແຕ່ລະໜ່ວຍ ຖືວ່າບ້ານຕາແລວ ຮີດ 12 ຄອງ 14 ເຜົ່າຜູ້ໄທໄດ້ລ້ຽງປູຕາ ມາຄົບເບິດທັງ 13 ໜ່ວຍ ທັງຄຸ້ມເກົ່າຄຸ້ມໃໝ່. ປີນີ້ຖືວ່າເພິ່ນກິນໄກ່ປີນີ້.